ການປາບປາມບັນຫາຢາເສບຕິດ. ເຈົ້າ. ເຊິ່ງຈະນຳທ່ານຜູ້ຊົມມາຕິດຕາມຮັບຊົມໃນ 5 ປີຜ່ານມານີ້, ນະຄອນຫຼວງວຽງຈັນສາມາດແກ້ໄຂຢາເສບຕິດໄດ້ຈຳນວນຫຼາຍ ແລະ ກັກຕົວຜູ້ຖືກຫາໄດ້ 6,000 ກວ່າຄົນ ແລະ ໄດ້ຈູດທຳລາຍຢາເສບຕິດໄດ້ 4,968 ກິໂລ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນວ່າ ບັນຫາຢາເສບຕິດໄດ້ແຜ່ລະບາດຢ່າງກວ້າງຂວາງແຕ່ຕົວເມືອງໄປຊົນນະບົດ, ກາຍເປັນສາເຫດພາໃຫ້ເກີດອາຊະຍາກຳເພີ່ມຂຶ້ນຢ່າງໜ້າເປັນຫ່ວງ. ການເຄື່ອນໄຫວຂອງພວກເປົ້າໝາຍມີເລ່ຫຼ່ຽມສະຫຼັບຊັບຊ້ອນ, ເປັນເຄືອຂ່າຍທີ່ມີການຈັດຕັ້ງເຊື່ອມໂຍງພາຍໃນຕ່າງປະເທດ, ທັງນຳໃຊ້ພາຫະນະ ແລະ ອາວຸດທີ່ທັນສະໄໝ ແລະ ກຽມພ້ອມຕອບໂຕ້ກັບເຈົ້າໜ້າທີ່ໃນເມື່ອຖືກກວດພົບ ຫຼື ເຂົ້າຈັບກຸມ. ດັ່ງນັ້ນ, ຈຶ່ງມີຄວາມຈຳເປັນຮີບດ່ວນກ່ຽວກັບການແກ້ໄຂບັນຫາຢາເສບຕິດ. ດ້ວຍເຫດນັ້ນ, ລັດຖະບານຈຶ່ງໄດ້ຍົກການແກ້ໄຂບັນຫາຢາເສບຕິດຂຶ້ນເປັນວາລະແຫ່ງຊາດ, ເຊິ່ງໃນໄລຍະປີ 2021 ຫາເດືອນຕຸລາປີ 2025 ຢູ່ນະຄອນຫຼວງວຽງຈັນແມ່ນມີຜົນສຳເລັດພົ້ນເດັ່ນຫ້າວຽກຈຸດສຸມຄື: ຈຸດສຸມທີ 1 ໄດ້ສ້າງຄວາມຮັບຮູ້ເຂົ້າໃຈທົ່ວສັງຄົມ ດ້ວຍການສຶກສາອົບຮົມໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ ດ້ວຍການໂຄສະນາຜ່ານໂທລະໂຄ່ງຂອງບ້ານ, ຊຸມຊົນ, ໂຮງງານ, ສະຖາບັນການສຶກສາ ແລະ ສື່ຕ່າງໆ, ທັງໄດ້ລົງສຶກສາອົບຮົມເປົ້າໝາຍຢາເສບຕິດຢູ່ຂັ້ນບ້ານ, ມີການຄວບຄຸມ, ກວດກາ ແລະ ເກັບກຳຂໍ້ມູນການນຳເຂົ້າ ແລະ ນຳໃຊ້ສານເຄມີ, ຈັດພິທີຈູດທຳລາຍຢາເສບຕິດທີ່ສານຕັດສິນແລ້ວ, ລວມທັງໝົດ 4,968 ກິໂລ. ຈຸດສຸມທີ 2 ສ້າງປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງກັບບັນຫາຢາເສບຕິດ. ຈຸດສຸມທີ 3 ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບຄວາມສາມາດໃນການເຄື່ອນໄຫວເຮັດໜ້າທີ່ການເມືອງຂອງອົງການສືບສວນສອບສວນ ແລະ ພາກສ່ວນທີ່ກ່ຽວຂ້ອງຕໍ່ການແກ້ໄຂບັນຫາຢາເສບຕິດ, ຝຶກອົບຮົມກໍ່ສ້າງບຸກຄະລາກອນທີ່ເຮັດວຽກງານສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດໃຫ້ແກ່ ປກສ ເມືອງ ແລະ ປກສ ບ້ານ ແລະ ອື່ນໆ. ຈຸດສຸມທີ 4 ຍົກສູງປະສິດທິພາບດ້ານການຄຸ້ມຄອງ, ຊີ້ນຳການຈັດຕັ້ງປະຕິບັດຮອບດ້ານໃນວຽກງານແກ້ໄຂບັນຫາຢາເສບຕິດ, ສາມາດມ້າງຄະດີຢາເສບຕິດໄດ້ທັງໝົດ 3,756 ເລື່ອງ, ກັກຕົວຜູ້ຖືກຫາໄດ້ 6,179 ຄົນ, 148 ຄົນເປັນຄົນຕ່າງປະເທດ, ບັນລຸເກີນ 100 ສ່ວນຮ້ອຍຂອງເປົ້າໝາຍທີ່ໄດ້ຂຶ້ນບັນຊີ, ໄດ້ມ້າງຈຸດມົ້ວສຸມ, ຍຶດຂອງກາງໄດ້ໃນປະລິມານຫຼວງຫຼາຍ, ທັງໄດ້ຍຶດຊັບສິນ, ໄດ້ມີການປິ່ນປົວຜູ້ຕິດຢາເສບຕິດໄດ້ຈຳນວນຫຼາຍ ແລະ ຍັງໄດ້ດຳເນີນຄະດີຕໍ່ຜູ້ກະທຳຜິດ. ສ່ວນຜົນສຳເລັດຂອງວຽກຈຸດສຸມທີ 5 ໄດ້ປັບປຸງຂີດຄວາມສາມາດການເຄື່ອນໄຫວເຮັດໜ້າທີ່ຂອງລະບົບການເມືອງແຕ່ລະຂັ້ນ ເພື່ອຊີ້ນຳນຳພາການແກ້ໄຂບັນຫາຢາເສບຕິດທີ່ເກີດຂຶ້ນຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ, ໂດຍເປີດຝຶກອົບຮົມຍົກລະດັບວຽກງານໂຄສະນາເຜີຍແຜ່ກົດໝາຍໃຫ້ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງ, ກຸ່ມ, ບ້ານ ແລະ ກອງຫຼອນ, ສ້າງກອງທຶນສະໜອງເງິນເຂົ້າໃນການເຄື່ອນໄຫວວຽກງານແກ້ໄຂບັນຫາຢາເສບຕິດ ໃຫ້ບັນດາພະແນກການລວມ 5.23 ຕື້ກີບ, ທັງປະກາດໂຮງຮຽນປອດສິ່ງເສບຕິດທັງໝົດ 595 ແຫ່ງ, ສ້າງບ້ານປອດຢາເສບຕິດໄດ້ທັງໝົດ 348 ບ້ານ. ວຽກຈຸດສຸມທີ 6 ແມ່ນສາມາດເພີ່ມທະວີວຽກງານການຮ່ວມມືສາກົນ ເປັນຕົ້ນ ການຮ່ວມມືກັບຫວຽດນາມ, ມີການແລກປ່ຽນຂໍ້ມູນຂ່າວສານ, ມ້າງຄະດີໄດ້ 13 ເລື່ອງ, ກັກຕົວເປົ້າໝາຍສັນຊາດຫວຽດນາມ 37 ຄົນ, ສົ່ງມອບໃຫ້ເຈົ້າໜ້າທີ່ຫວຽດນາມດຳເນີນຄະດີໜຶ່ງເລື່ອງ 9 ຄົນ, ເຂົ້າຮ່ວມຝຶກອົບຮົມວຽກງານວິຊາສະເພາະຢູ່ຫວຽດນາມ, ຢູ່ລາຊະອານາຈັກໄທ, ພ້ອມໄດ້ເຂົ້າຮ່ວມກອງປະຊຸມໜ່ວຍປະສານງານປະຈຳພື້ນທີ່ຊາຍແດນລາວໄທສາມຄັ້ງ, ກອງປະຊຸມຮ່ວມສອງຝ່າຍລາວໄທແປດຄັ້ງ ແລະ ປະສານສົມທົບວຽກງານລາດຕະເວນຮ່ວມຊາຍແດນແມ່ນ້ຳຂອງສີ່ຄັ້ງ.